ຮຽບຮ້ອຍ. ໄປມື້ໃດກໍໝານມື້ນັ້ນເລີຍປາ. ນີ້ ພໍໄດ້ກິນຢູ່ທຸກຄົນເອີຍ. ມາທຸກຄົນ, ຕອນນີ້ສາວສຸກກະຊິພາ FC ທຸກຄົນມາປົ່ນເຫຍື່ອກ່ອນ ມາໃຫ້ດິນຊາຍມາໃສ່ກັບຮຳ. ມາທຸກຄົນ ເຂົ້າເບິ່ງນຳກັນ. ສູດສາວສຸກກະມີແຕ່ແບບນີ້ແຫຼະ ແຕ່ລະ ບໍ່ໄດ້ຫາກິນແບບນີ້ກະບໍ່ມີອາຫານຊິກິນເລີຍທຸກຄົນ. ຄັນເຮົາຫາກິນບາງເທື່ອໝານ ບາງເທື່ອບໍ່ໝານ ບໍ່ແມ່ນວ່າເຮົາຊິຫາໝານຕະຫຼອດ ບໍ່ແມ່ນທຸກຄົນ. ບາງມື້ກະໝານ ບາງມື້ກະບໍ່ໝານ. ນີ້ເຮົາຕ້ອງເຂຍ່າ ເຂຍ່າແບບນີ້ກ່ອນ ມາປົ່ນແບບນີ້ ຈາກນັ້ນເຮົາກະມາອອຍເນາະ. ໄປນຳກັນເລີຍ ມາເບິ່ງນຳກັນວ່າຊິໄດ້ຈັກໄຮ່ມື້ນີ້. ມື້ນີ້ກະນ້ຳກະຊິໄດ້ຫຼາຍເດ້ ນ້ຳກະຊິ ອັນຫຍັງເຂົາເອີ້ນ ນ້ຳຫຼາຍແລ້ວເດ້ທຸກຄົນ ນ້ຳຂຶ້ນແລ້ວ ເບິ່ງນະ ເຫັນບໍ່? ເບິ່ງດູ ຊິເຍີຍຄືກັນບໍ່? ບໍ່ເຍີຍນະ ມາເທື່ອ. ໄປບ່ອນອື່ນອີກ. ອອຍແບບນີ້ເລີຍເດ້ທຸກຄົນ ເອົາມາໃສ່ແບບນີ້. ຜູ້ໃດຢາກກິນປາກໍຕ້ອງເຮັດແບບສູດສາວສຸກນີ້ເດີ. ໄດ້ສາມໜ່ວຍ. ເປັນຈັ່ງໃດ ສາວສຸກ ແລ້ວລະບໍ່ ຈະວາງເຫຍື່ອນະ? ແລ້ວ. ຫຼາຍບ່ອນຢູ່ບໍ່? ຫຼາຍ. ໄປທຸກຄົນ ໄປເບິ່ງນ້ອງໄປເອົາປາກ່ອນພີ່ນ້ອງ ໄປລ່າປາຄືເກົ່າ ຍາມແລງໆ. ມື້ນີ້ບອມຕາກໍບໍ່ໄດ້ອະທິບາຍຫຼາຍ ຂໍໂທດຂໍອະໄພທຸກຄົນ ບອມຕາເມື່ອຍຫຼາຍ ຫາກໍມາແຕ່ເຮັດໄຮ່ທຸກຄົນເດີ ສັກເຂົ້າໄຮ່ ຊ່ວງນີ້ກໍເລີຍບອມຕາກໍເມື່ອຍ ກໍເລີຍບໍ່ໄດ້ອະທິບາຍຫຼາຍ ໃຫ້ສາວສຸກອະທິບາຍເອງທຸກຄົນເດີ. ນ້ອງຕ້ອງໄປກົ້ມໆແບບນີ້ເວລາເອົາ ເຫັນຢູ່ບໍ່? ປາບໍ່? ໂອ້ໂຫ ໂຢ ປາ ເອົ້າ ປາໃຫຍ່ເດີສາວສຸກ ມີແຕ່ປາໃຫຍ່ເດີ ເອົາດີໆເດີ ເອົາ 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 ປາອອກຫຼາຍ ໝານຂະໜາດເດີພີ່ນ້ອງ ປາ ສອງໂຕ ເຮົາເບິ່ງປາກະໂດດອອກທຸກຄົນ ນີ້ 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 ເອົາ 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 ໄປ ໝານເນາະ ໝາຍທີໜຶ່ງເນາະ. ທຸກຄົນເອີຍ ໝານແທ້ໝານວ່າເດີພີ່ນ້ອງ. ແຕ່ເບິ່ງສະນຸງນະ ມັນກະຊິຂາດ. ສະນຸງ ແມ່ນຫຍັງສະນຸງ? ໂອ້ຍ ຮຽບຮ້ອຍ ສະດຸງຂາດແລ້ວ. ໂອ້ ຫຼາຍໂຕເນາະ ຮອດ 10 ໂຕ. ໝາຍໜຶ່ງກໍຄືໄດ້ 10 ໂຕເດີທຸກຄົນ. ນີ້ ຊ້ອນເອົາກໍຄືໄດ້ປາເລີຍ ເວລາຊ້ອນໄດ້ປາ ເວລາຊ້ອນໄດ້ປາ ມ່ວນໆ ທຸກຄົນເອີຍ. ປາ ໂຢ ປາ ມາ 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 ເອົ້າ ຖືກແລ້ວ ຖືກແລ້ວ ຖືກມຸງແລ້ວ. ໂອ້ 20 ໂຕເດ້ ຈຸດນີ້ເດ້ ໄດ້ຢູ່ 20 ໂຕ. ປາ ປາ ຫຼາຍອີ່ຫຼີເນາະ ປາເນາະ. ສະແດງວ່າເຊບ້ານເຈົ້ານີ້ປາຫຼາຍ ຍັງປາຫຼາຍຢູ່ເນາະ. ແມ່ນ. ເບິ່ງທຸກຄົນ ຮອດ 20 ກວ່າໂຕແລ້ວ ເຮົາໄດ້ນະ ນີ້. ມັນກະໂດດ. ລອງຈັບເອົາ ຈັບເອົາເລີຍ. ເບິ່ງ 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 ປະໂທ ໝານແທ້ພີ່ນ້ອງເອີຍ ພີ່ນ້ອງເອີຍ ຊ່າງວ່າໝານແທ້. ໝາຍໜຶ່ງໄດ້ 20 ກວ່າໂຕແລ້ວ. ມາອີກທຸກຄົນ ມາອີກ. ໂອ້ ອອກເລີຍ. ສຸດຍອດເລີຍພີ່ນ້ອງ ໝານນີ້ ເບິດຄຳຊິເວົ້າ ໝານແທ້ໝານວ່າເດີພີ່ນ້ອງເອີຍ. ໝົດແລ້ວ. ຍັງ ຍັງຫຼາຍ ຍັງຫຼາຍ ຄືບໍ່ເຫັນປາຕີງເລີຍ. ໝົດແລ້ວ. ຍັງ. ໂອ້ ຍັງເນາະ ຍັງໄດ້ເສີຍພີ່ນ້ອງ. ໂຢ ເບິ່ງຄືເບິດເດີທຸກຄົນ ສຸດທ້າຍບໍ່ໝົດເດີພີ່ນ້ອງ ປາເດີ. ເວລາຊ້ອນນີ້ຖືກຕະຫຼອດເລີຍ. ເຈົ້າກໍຫຼົ່ນອີກນະ ໃຫ້ມັນ ໃຫ້ປາເມົາ. ຈັບບໍ່ໄດ້ແລ້ວໜຶ່ງໂຕນີ້ ເອົາຍາກແລ້ວໜຶ່ງໂຕ. ບໍ່ເຫັນແລ້ວບໍ່? ນີ້ມັນອອກແລ້ວ. ໂອ້ ຄ້າງຢູ່ນັ້ນ. ອອກແລ້ວ. ອອກແລ້ວເນາະ. ໄປທຸກຄົນ ມາລຸ້ນຕໍ່ນຳກັນ ໝາຍຕໍ່ໄປທຸກຄົນເດ້. ໝາຍນີ້ກໍຊິຄືປະມານ 20 ປາຍກວ່າໂຕນີ້ ເບິ່ງມາພີ່ນ້ອງ 20 ປາຍກວ່າໂຕເລີຍເຮົາໄດ້. ມີຈັກໝາຍເຈົ້າໄປເອົາເຫຍື່ອມື້ນີ້? ຫຼາຍຢູ່ບໍ່? ໄປ ໄປກົມໆຕະຫຼອດເລີຍ. ເອົາດີໆເດີ ໄປເລີຍ ໄປເລີຍ ໄປເລີຍ. ເຫັນປາຢູ່ບໍ່? ໃສຈະວ່າປາໃຫຍ່ຢູ່ໃສ? ປາໃຫຍ່ເລີຍເນາະ. ໝານປາໃຫຍ່ເລີຍທຸກຄົນເອີຍ. ມາອີກ ມາອີກ. ໂອ້ ສາມໂຕເລີຍຈຸດນີ້ ສີ່ໂຕ. ເອົາ ໄດ້ສີ່ໂຕແລ້ວ. ໂອ້ ໝານຂະໜາດເລີຍທຸກຄົນ. ເອົາ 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 ເມື່ອວານນີ້ກະ ໄມ້ນີ້ບໍ່ໝານບໍ່? ໝົດແລ້ວ. ໂອ້ ຍັງບໍ່ເບິດ ໄປເລີຍ. ຫຼາຍອີ່ຫຼີເດ້ທຸກຄົນເອີຍ. ເມື່ອວານນີ້ເຮົາດຸ ເຮົາດຸກິນປາຕະຫຼອດເດີພີ່ນ້ອງ ຄັນເຮົາດຸນີ້ ລົງນິດດຽວກໍໄດ້ປາໂລດ. ໂຕມັນຍັງໃຫຍ່ເນາະ. ໝານປາໂຕບັກໃຫຍ່ ປາ ຫຼາຍແທ້ທຸກຄົນ. ຍັງເຫັນຢູ່ບໍ່? ໂອ້ ໝົດເລີຍເນາະ. ໄປທຸກຄົນ ໄປເບິ່ງໝາຍຕໍ່ໄປທຸກຄົນເອີຍ. ໄປ ໄປ ໄປ. ຕອນນີ້ນ້ອງກໍໄປເອົາປາຄືເກົ່າ ໝາຍຕົວນັ້ນທຸກຄົນ. ດຽວມັນຕາກະຊິໄປເບິ່ງນ້ອງໄປຖິ້ມມຸງກ່ອນ. ນ້ອງໄດ້ຈັບແລ້ວທຸກຄົນ ໄປເບິ່ງນຳກັນເລີຍ. ຮຽບຮ້ອຍ. ມີປາບໍ່ນໍ? ບໍ່ມີປາບໍ່? ເອົາ ໃຫ້ນ້ອງຈັບປາກ່ອນເດີທຸກຄົນ. ປາກັນແລ້ວ ປາບໍ່? ເອົາ ສະດຸ້ງນີ້ ເຂົ້າມຸງແລ້ວ. ຂ້ອຍເຫັນປາເຂົ້າມຸງແລ້ວ. ນີ້ເຫັນບໍ່? ປາຕົວໃຫຍ່ຂອງແມ່ເດ້. ມັນອອກແລ້ວບໍ່? ໂອ້ ມັນຊ່ອນໃນມຸງຍາກຂະໜາດເລີຍທຸກຄົນ. ຮຽບຮ້ອຍ ໄປອີກໜຶ່ງໂຕ. ປາຫຼາຍເລີຍເນາະ. ບໍ່ໄດ້ ບໍ່ໄດ້ ໝົດເລີຍເນາະ. ໄປທຸກຄົນ ມາລຸ້ນຕໍ່ນຳກັນທຸກຄົນເດີ ໝາຍຕໍ່ໄປເດີພີ່ນ້ອງ. ຕອນນີ້ເຮົາໄດ້ຫຼາຍຢູ່ເນາະ ເຫັນບໍ່? ໄປມື້ໃດກໍໝານມື້ນັ້ນເລີຍປາ. ບຳຕາກໍຊິຈັບຄຸໃຫ້ນ້ອງກ່ອນ. ມີປາບໍ່? ເອົາຍາກເລີຍຢູ່ນີ້. ເອົາຍາກຂະໜາດເລີຍເນາະ. ໄປທຸກຄົນ ໄປເບິ່ງນຳກັນພີ່ນ້ອງ. ຝົນກໍຊິຕົກແລ້ວທຸກຄົນເອີຍ. ອາກາດກໍເລີ່ມມືດແລ້ວຕອນນີ້. ປາບໍ່? ແຕ່ບໍ່ຫຼາຍ. ເອົາ ກໍລອງເບິ່ງ ຖ້າຈະເຫັນປາ. ເຫັນກໍປາ. ເອົາ ຂ້ອຍຊິໃຫ້ມັນອອກທາງນີ້ຖືກຄຸເລີຍ. ໃສປານະ ບໍ່ເຫັນຈັກໂຕ. ນີ້ອອກແລ້ວ ຈັກໂຕໜຶ່ງ ໄດ້ໂຕໜຶ່ງ. ອອກແລ້ວ ອອກແລ້ວ ຢ່າໄປ ໄປຕໍ່ ໄປຕໍ່ ທຸກຄົນ ໄປຫາບ່ອນໃໝ່ທຸກຄົນເອີຍ. ໝາຍເກົ່າອັນນີ້ບໍ່ໄດ້ ໄດ້ແຕ່ໂຕໜຶ່ງ ອອກແລ້ວທຸກຄົນ. ເຫັນປາບໍ່? ເຫັນປາ ແຕ່ປາເອົາ ເບິ່ງ ປາອອກ ແຕ່ປານ້ອຍ. ປາໃຫຍ່ອອກເລີຍ ໄດ້ຄືກັນເນາະ ແຕ່ບໍ່ຫຼາຍ. ມັນຕື່ນ. ປາຄືກັນເດ້. ປາບໍ່? ໄປ ໄປ ເອົາຍາກ ພໍໄດ້ກິນອາຫານແລງເດີທຸກຄົນ. ນີ້ ໝານຢູ່ ໄປມື້ໃດກໍໝານ ໝານເລີຍ ຫາກິນແບບນີ້. ເຫັນປາເຂົ້າຢູ່ບໍ່ ສາວສຸກ? ເອົາເລີຍ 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 ເອົາເລີຍ. ຮຽບຮ້ອຍ ມາແລ້ວ ມາແລ້ວ. ປາອອກຫຼາຍ ມັນວ່າປາອອກຫຼາຍພຸ້ນ. ໄດ້ເລີຍເນາະ. ມາເລີຍທຸກຄົນເອີຍ. ໂອ້ ຝົນຊິຕົກແລ້ວ ສາວສຸກເອີຍ ເບິ່ງນະ ມືດຂະໜາດເລີຍ. ເດືອນກໍອອກແລ້ວທາງນັ້ນ. ຝົນຊິຕົກແລ້ວ ມື້ນີ້ 14 ຄ່ຳ 13 ຄ່ຳ. ປາຍັງຫຼາຍເດ້. ປາຍັງຫຼາຍບໍ່? ວ້າ ອອກແລ້ວ ອອກແລ້ວບໍ່? ເອົາຍາກຂະໜາດເນາະ. ມີແຕ່ປາຈາ. ໂອ້ ຝົນຊິຕົກແລ້ວບັດນີ້ ຊິເມືອທັນຢູ່ບໍ່? ເບິ່ງນີ້ທຸກຄົນ ຟ້າຂາດມືດເລີຍມື້ນີ້. ທາງພຸ້ນກໍເລີ່ມມືດແລ້ວທຸກຄົນ. ໝົດແລ້ວ ໝົດແລ້ວ ໄປ. ຍັງເດ້ ຍັງຫຼາຍ ຍັງຟ້າວນະ. ຍັງຫຼາຍຄືບໍ່ເຫັນຈັບ? ຂ້ອຍຈັບ ແຕ່ເຮົາຊ້ອນບໍ່ໄດ້. ເອົາ ທຸກຄົນ ຕອນນີ້ບອມຕາກໍຊິປິດຄລິບກ່ອນເດີທຸກຄົນເດີ ເພາະວ່າສາວສຸກກຳລັງຊິເອົາປາ ຍັງສາມສີ່ໝາຍ ເພາະວ່າມັນຊິຄ່ຳແລ້ວ ຝົນຕົກທຸກຄົນ. ເຮົາກໍໄດ້ຫຼາຍຢູ່ມື້ນີ້ ນີ້ ພໍໄດ້ກິນຢູ່ທຸກຄົນເດ້. ບອມຕາກໍຊິປິດຄລິບໄວ້ສ່ຳນີ້ກ່ອນ. ເບິ່ງພີ່ນ້ອງ ທາງພຸ້ນເຂົາເຈົ້າກໍຊິເປີດໄຟຟ້າແລ້ວທຸກຄົນເອີຍ. ມູນຟ້າອາກາດມືດຄຶ້ມເລີຍມື້ນີ້ ເຫັນບໍ່? ຄັນຝົນບໍ່ໄດ້ຕົກກະມັນກະຊິແຈ້ງຢູ່. ບອມຕາກະຊິປິດໄວ້ສ່ຳນີ້ກ່ອນພີ່ນ້ອງເອີຍ. ຖ້າບໍ່ໄດ້ຮັບຊົມຄລິບນີ້ແລ້ວ ກໍຂໍໃຫ້ຢູ່ດີມີແຮງໝົດສູ່ໝູ່ສູ່ບ່ອນ ໝົດສູ່ຜູ້ສູ່ຄົນເດີທຸກຄົນ. ຄລິບໜ້າກະພົບກັນໃໝ່ພີ່ນ້ອງ. ຂໍກ່າວຄຳວ່າສະຫວັດດີຄັບຜົມ ບ້ານສວນໄປກັນເດີຈ້າ ບາຍບາຍ.